ແຕ່ເຂົາບອກໃຫ້ອອກນີ້ ເຈົ້າກໍບໍ່ໄດ້ໄປເລີຍ? ບໍ່ ບໍ່ໄດ້ໄປເລີຍ. ແຕ່ວ່າເຫັນກັນນີ້ຄຸຍກັນຢູ່ບໍ່? ເປັນແບບໃດ ເຫດຜົນໃດ ຄືວ່າແບບຈົນວ່າບໍ່ຄຸຍກັນ? ຮະ? ເປັນເຫດຜົນໃດ ຄືວ່າຈົນວ່າບໍ່ຄຸຍກັນກັບເອື້ອຍ? ໂອ້ ເຮົາກໍຄິດຄືກັນເລີຍ ເຂົາວ່າບໍ່ໃຫ້ຢູ່ ໄປແລ້ວ. ບໍ່ໄດ້ເວົ້າຫຍັງກັນບໍ່ ຕອນເຂົາບອກບໍ່ໃຫ້ຢູ່? ບໍ່. ບໍ່ໄດ້ໃຫ້ກັນ? ເຂົາບອກມີແຕ່ວ່າໃຫ້ໄປໂລດ. ໜຶ່ງຄືຊັບສິນແດ່ເນາະ ເຮົາມັນບໍ່ມີແລ້ວແມ່ນບໍ່? ເຮົາບໍ່ມີຫຍັງ ເຮົາກໍໄປຢູ່ນຳຜົວເຂົາເນາະ ເຮົາກໍເກງໃຈແດ່ ເປັນເຂົາກັບຄອບຄົວເຂົາເລີຍ. ແມ່ນ. ວ່ານັ້ນແບບໄຮ່ນາຕາກ້າ ຫຼືວ່າເປັນດິນເປັນດອນ ເສົາແຕ່ງ ຈະເອົາໃຫ້ມັນແລ້ວນະ ເບິ່ງໃຫ້ແລ້ວມື້ນີ້ ມື້ອື່ນ. ເນາະ. ໂດຍ ພີ່ນ້ອງເອີຍ ລອງຫຼັງຄາໃໝ່ເລີຍອັນນີ້ເນາະ. ຝົນຕົກພີ່ນ້ອງເອີຍເນາະ ຫາມາຮອດບ້ານ ບ້ານຫຍັງກໍນ້ອງ ມາຊຸມື້ນີ້ ຢູ່ນຳຊຸມື້ຈັກຢູ່ບໍ່? ບໍ່ຈື່ຄັບ. ບໍ່ຈື່. ຮະ? ວັດທະນາສົມບູນ. ວັດທະນາສົມບູນ. ໂອ້ ບ້ານເພິ່ນ ບ້ານນີ້ຄືບໍ່ຄ່ອຍໄດ້ຍິນເນາະ. ວັດທະນາສົມບູນ. ບ້ານຕັ້ງໃໝ່. ບ້ານຕັ້ງໃໝ່ເນາະ. ບ້ານຕັ້ງໃໝ່. ມັນເປັນກັບບ້ານບົວຄຳນີ້ແຫຼະ. ຄຳບ້ານບົວຄຳນະ ຈັກເນາະ. ໃນບ້ານບົວຄຳນີ້ຄວບຄຸມ. ບ້ານວັດທະນາສົມບູນພີ່ນ້ອງເນາະ. ຖາມເບິ່ງນ້ອງສວຍທອງ ມາຢູ່ 10 ກວ່າມື້ແລ້ວບໍ່ຈື່ບ້ານເນາະ. ນັ້ນແຫຼະພີ່ນ້ອງເອີຍເນາະ. ກະຄລິບນີ້ກະຄືເວົ້າແດ່ຫັ້ນແຫຼະພີ່ນ້ອງເນາະ. ມື້ນີ້ກະຖືວ່າໄດ້ຂຶ້ນມາແກ່ເຄື່ອງແກ່ຂອງ ຊ່ວຍກັບທາງບ່າວວຽງ ແລ້ວກະ ເອີ້ນວ່າທາງເຖົ້າແມ່ຜູ້ທີ່ວ່າເພິ່ນເຮັດເຮືອນໃຫ້ກັບນ້ອງສວຍທອງນີ້ ຜູ້ເພິ່ນເບິ່ງພີ່ນ້ອງເນາະ. ຄຳວ່າເພິ່ນເບິ່ງເຄື່ອງຂອງອັນທີ່ວ່າທາງອັນນ່າເອົາໄປໃຫ້ນ້ອງແຕນະ ບໍ່ຈິດກໍຍັງຊິໄດ້ອັນນ່າຈັດແຈງໄປຢູ່. ດຽວໃຫ້ມັນເລື່ອງອັນນ່າມີມິດໄປກ່ອນ ມັນກຳລັງວຸ້ນໆນະ. ຊ່ວງນີ້ກໍເລີຍຍັງບໍ່ທັນໄດ້ເຂົ້າໄປ ເອີ້ນວ່າເຖົ້າແມ່ເພິ່ນຄົງຖ້າເບິ່ງ. ມີແຕ່ວ່າດຽວໃຫ້ອັນນ່າເລື່ອງລາວມັນເຢັນໄປກ່ອນເນາະພີ່ນ້ອງເນາະ ເຮົາຈຶ່ງວ່າກັນອີກເທື່ອເນາະ. ໄປຊະໄປພີ່ນ້ອງເອີຍເນາະ. ມີແຕ່ວ່າ ຮະ ເວົ້າຫຍັງ? ບໍ່ ແລ້ວບອກຄລິບແລ້ວເນາະ. ຝົນຕົກພີ່ນ້ອງເອີຍເນາະ. ຕົກຊ່ຳນີ້ກະຄືວ່າແຫຼະ ພໍດີເຢັນໆ ພີ່ນ້ອງເນາະ. ແຕ່ວ່າຊິໃຫ້ພໍໄດ້ນ້ຳອີ່ຫຼີບໍ່ນີ້ ບໍ່ໄດ້ດອກ. ຕົກພໍດີເຢັນພໍດີໂຮຍ. ພຸ້ນແຫຼະ ດຽວຊິໃຫ້ອັນນ່າພໍ່ແມ່ພີ່ນ້ອງ FC ໄປເບິ່ງອັນນັ້ນກ່ອນເນາະ. ດຽວຊິພາ FC ໄປເບິ່ງ ທາງຊ່າງສົງກຳລັງເຮັດຢູ່. ຄືບໍ່ຈິດວ່າຫັ້ນເດີພີ່ນ້ອງເດີເນາະ. ເບິ່ງໄປຟັງໄປ. ຄືນ້ອງສາຍທອງນີ້ ເລື່ອງໄຮ່ເລື່ອງນານີ້ກໍບໍ່ຫ່ວງປານໃດເນາະ. ຂໍພຽງມີວຽກເຮັດເນາະ. ຂໍພຽງມີວຽກເຮັດເພິ່ນຜູ້ນີ້ພີ່ນ້ອງເອີຍເນາະ. ແນວໃດກໍໄດ້ວ່າຊັ້ນນະພີ່ນ້ອງເອີຍ. ມີແຕ່ວ່າ ເອົ້າ FC ກໍພາວະນາຢູ່ພີ່ນ້ອງເນາະ. ເອົາທັງຊ່າງແກ້ວໄປນຳແດ່ເດີວ່າຊັ້ນ. ເຮັດການເຮັດງານ ທັງນັ້ນແດ່ທັງນີ້ແດ່. ບໍ່ຈິດກໍພະຍາຍາມເວົ້າອັນນ່າຕັ້ງແຕ່ເຫິງພຸ້ນນະພີ່ນ້ອງ ໃນເລື່ອງຂອງທາງທີມງານຊ່າງແກ້ວນີ້ກໍ ເອົາ ວ່າຊັ້ນ ອີງຕາມບຸນວາສະໜາຂອງທາງຄອບຄົວຂອງເຂົາເຈົ້າ. ຄັນວ່າບຸນວາສະໜາເຂົາເຈົ້າຍັງບໍ່ທັນມີ ກໍຊ່າງແກ້ວເພິ່ນກໍເວົ້າບໍ່ຊ່າງ ຄັນບໍ່ມີງານກໍໄດ້ດຳນາເດ້ເນາະຊ່າງແກ້ວເນາະ. ຄັນບໍ່ມີງານກໍໄດ້ດຳນາ. ເພາະສະນັ້ນເຮົາຈຶ່ງວ່າ ເອົ້າ ເບິ່ງໄປຟັງໄປເດີພີ່ນ້ອງເນາະ. ບໍ່ຈິດກໍບໍ່ກ້າກາຣັນຕີ ມີແຕ່ວ່າຝາກ FC ເນາະ ພິຈາລະນາເບິ່ງເນາະ. ປ້ານ້ອງບຸນຕາເພິ່ນນີ້ແຫຼະ ຄືປັດຈຸບັນນີ້ເຮົາກໍອັນນ່າເປີດສົມທົບຢູ່ພີ່ນ້ອງເອີຍເນາະ. ກໍຖືວ່າໄດ້ຍັງບໍ່ທັນໄດ້ອັນນ່າພຽງພໍເນາະ ເຮົາກໍເລີຍບໍ່ສາມາດ ເພາະວ່າເງິນຢູ່ໃນສ່ວນໜຶ່ງບໍ່ໄດ້ຢູ່ນຳບໍ່ຈິດເດ້. ບໍ່ຈິດກໍຍັງບໍ່ໝັ້ນໃຈເນາະພີ່ນ້ອງເນາະ. ເພາະວ່າເງິນສ່ວນຫຼາຍເນາະ ສ່ວນຫຼາຍຍັງຢູ່ນຳບ່າວຮວດ ພີ່ນ້ອງເອີຍເນາະ. ນຳບ່າວຈິດນະ ມີຢູ່ໃນຈຳນວນໜຶ່ງຫັ້ນນະ ພີ່ນ້ອງ FC ກໍຄືຊິເຂົ້າໃຈເນາະ. ເພາະສະນັ້ນເຮົາຈຶ່ງບໍ່ສາມາດເຮັດຫຍັງໄດ້ຫັ້ນນະ ພີ່ນ້ອງເອີຍ. ໄປຊະໄປເນາະ ມີແຕ່ວ່າດຽວບ່າວຈິດຊິພາພໍ່ແມ່ພີ່ນ້ອງ FC ເຂົ້າໄປເບິ່ງເຮືອນເນາະ ໄປເບິ່ງນຳກັນກ່ອນເດີ ພີ່ນ້ອງເດີ. ໂອ້ໂຕ ຝົນກໍເຊົາແລ້ວບາດນີ້ກໍໄດ້. ຮຶບ ໄດ້ບໍ່ເນາະ? ຊຸບຄິວໃສ່ເລີຍບໍ່? ຊຸບໃສ່ບໍ່ໄດ້ຄິວ ຄັກແນ່ດີບາດນີ້ເນາະ. ໃສ່ມືໄດ້ບໍ່? ໃສ່ມືໄດ້ ໃສ່ມືໄດ້ເຫລອ? ມາຖ່າຍເບິ່ງ. ເຈົ້າ ພີ່ນ້ອງເອີຍເນາະ ເບິ່ງໄປນຳກັນ ກຳລັງຖ່າຍຈາກແນວ ຖ່າຍຈາກແນວໄດ໋. ແຕ່ບໍ່ຕ້ອງໃສ່ແນວອື່ນ. ເອົາມືເລີຍເຫລອ? ມືເລີຍ. ໃສ່ໄມ້ມັນຊະ. ເຮັດເອົາ ຊ້ອມເອົາ ລາງເທື່ອລາງທີເປັນເຮືອນຕົວເອງບັດ ໂດຍ ນັ້ນໄດ້ຫາ ເອົາໄວ້ເນາະ. ແມ່ ຂ້ອຍຍັງແປກຢູ່ນະ ວ່າສາມແມ່ຮ້າງນີ້ນະ ດຽວນີ້ນະ. ຢາກຮູ້ວ່າສາມແມ່ຮ້າງປານໃດ. ໂອ້ຍ ຂ້ອຍກໍຢາກໃຫ້ມີງານຢູ່ ຂ້ອຍກໍໄດ້. ໂດຍ ໂດຍ ຍັງຈະເຮັດຢູ່ ງານບໍ່ໄດ້ເລື່ອນດອກເນາະ ເຮັດໄປເລື້ອຍໆ. ມີງານກໍດີ. ຍັງບໍ່ເຖິງເວລາເນາະ ຊ່າງແປະ. ໂດຍ ຍັງບໍ່ເຖິງເວລາ. ແມ່ນ ແຕ່ລະຫຼັງ ແຕ່ລະຫຼັງເຈົ້າກໍເຮັດແບບນີ້ບໍ່? ນີ້ແຫຼະ ເອົາມືເລີຍ ມັນໄວ. ເຮັດກໍບໍ່ຊົງດອກ ພາກັນຮຽນສູດໃໝ່ ຮຽນສູດໃໝ່. ຄັນເອົາໄມ້ທາງຊະ ເອົາວ່າ ມາວ່າລຸຍເບິ່ງດູວ່າຕົວນີ້. ຝົນຕົກຢູ່ບໍ່ທາງບ້ານເຮົາວ່າຊິ? ແບ່ງໜ້າທີ່ກັນຕິ. ໃຫ້ໄວເດ້ ປັນວຽກໃຫ້ເຮັດນະ ແຕ່ບໍ່ຢາກໃຫ້ຂາດວຽກປານໃດດອກ ຈັກໜ້ອຍຕັ້ງແຕ່ຊິເປັນບວມແລ້ວ ຂາດວຽກໜ້ອຍໜຶ່ງບໍ່ໄດ້. ບໍ່ແລ້ວ ຄົນບໍ່ເຄີຍນອນເວັນເນາະ. ຢູ່ບ້ານ ຄ່ຳບໍ່ມີ ຊ່ວງບໍ່ມີງານຕອນນັ້ນກໍບໍ່ໄດ້ນອນບໍ່? ບໍ່ໄດ້ໄປ. ໄປໃສຊະ? ຫາກິນ ຫາເຫັດຫາຫອມໄປ. ໄປຕາມທຳມະຊາດເອົາເນາະ. ແມ່ນ. ຕອນນີ້ນັ້ນ ເວົ້າງ່າຍໆ ຕອນນີ້ເຈົ້າມາຢູ່ນຳໃຜຊ່າງແປະ? ຢູ່ນຳ ຖາມເຈົ້າ ລຸງຂ້ອຍນີ້ແຫຼະ ລຸງແກ້ວ. ນອນເຮືອນໃຜ? ນອນເຮືອນພໍ່ຫຼ້າກັບພໍ່ຖ້ວຍນະ. ແລ້ວແຕ່ຊິນອນບໍ່? ແມ່ນ. ຢາກນອນເຮືອນຫຼັງໃດກໍນອນເນາະ. ແມ່ນ. ຢາກນອນທີ່ ແຕ່ກີ້ເຈົ້ານອນຢູ່ເຮືອນໃຜວ່າ ຊ່ວງທີ່ເຈົ້າທ່ຽວໄປທ່ຽວມາ? ນອນເຮືອນເອື້ອຍນະ. ບັດນີ້ເຂົາໃຫ້ອອກໄປກໍໄປ. ອໍ ເຂົາໃຫ້ເຮົາອອກແລ້ວ. ແມ່ນ. ເຮົາກໍເລີຍມາ ມາຢູ່ນຳລຸງ ຢູ່ນຳລຸງນຳປ້າ. ບໍ່ໄດ້ໄປຫາເຮືອນເອື້ອຍແຕ່ເຫິງເລີຍ? ບໍ່ໄດ້ໄປນະ. ບໍ່ໄດ້ໄປເລີຍ? ແຕ່ເຂົາບອກໃຫ້ອອກນີ້ ເຈົ້າກໍບໍ່ໄດ້ໄປເລີຍ? ບໍ່ ບໍ່ໄດ້ໄປເລີຍ. ແຕ່ວ່າເຫັນກັນນີ້ຄຸຍກັນຢູ່ບໍ່? ເປັນແບບໃດ ເຫດຜົນໃດ ຄືວ່າແບບຈົນວ່າບໍ່ຄຸຍກັນ? ຮະ? ເປັນເຫດຜົນໃດ ຄືວ່າຈົນວ່າບໍ່ຄຸຍກັນກັບເອື້ອຍ? ໂອ້ ເຮົາກໍຄິດຄືກັນເລີຍ ເຂົາວ່າບໍ່ໃຫ້ຢູ່ ໄປແລ້ວ. ບໍ່ໄດ້ເວົ້າຫຍັງກັນບໍ່ ຕອນເຂົາບອກບໍ່ໃຫ້ຢູ່? ບໍ່. ບໍ່ໄດ້ໃຫ້ກັນ? ເຂົາບອກມີແຕ່ວ່າໃຫ້ໄປໂລດ. ໜຶ່ງຄືຊັບສິນແດ່ເນາະ ເຮົາມັນບໍ່ມີແລ້ວແມ່ນບໍ່? ເຮົາບໍ່ມີຫຍັງ ເຮົາກໍໄປຢູ່ນຳຜົວເຂົາເນາະ ເຮົາກໍເກງໃຈແດ່ ກັບເຂົາກັບຄອບຄົວເຂົາເດ້. ແມ່ນ. ວ່ານັ້ນແບບໄຮ່ນາຕາກ້າ ຫຼືວ່າເປັນດິນເປັນດອນ ບໍ່ມີລະ. ມັນມີຫຍັງເລີຍບໍ່? ຂາຍຕັ້ງແຕ່ແມ່ໂທ. ແມ່ໂທແລ້ວຂາຍເບິດເລີຍ? ແມ່ນ ຂ້ອຍວ່າຍັງນ້ອຍຢູ່ ກໍໄປຈັກ. ບໍ່ໄດ້ມີຫຍັງຂ້ອຍເນາະ ກໍເລີຍຈັ່ງວ່າສ້າງສາກັບທາງອັນນ່າ ຂ້ອຍຫາແບບນີ້ເນາະ ຫາເຮັດໄປ ແມ່ນ ສ້າງສາກັບຄອບຄົວໄປຫັ້ນນະ. ແມ່ນ. ແຕ່ພໍມັນເປັນແນວນີ້ແຫຼະ ບໍ່ເຫຼືອຫຍັງບາດນີ້ເນາະ. ບໍ່ເຫຼືອ. ຫາກິນຄ່ຳໄປຊີ້ແຫຼະ ຫາກິນລ້ຽງປາກຕົວເອງບາດນີ້. ແມ່ນ. ໄດ້ສ່ຳໃດກໍເອົາ. ແມ່ນ ແລ້ວລຸງໃຫ້ເທົ່າໃດກໍເອົາ. ໝູ່ໃຫ້ເທົ່າໃດກໍເອົາຕິ. ເອົາໄປນຳລຸງນີ້. ໄຄກວ່າບໍ່ມີບ່ອນເພິ່ງພາອາໄສເດ້ເນາະ. ແມ່ນ ດີກວ່າເຮົາບໍ່ມີບ່ອນຢູ່ ຢູ່ນຳລູກນຳຫຼານໄປ ນຳປ້ານຳລຸງໄປ ຢູ່ນຳປ້ານຳລຸງໄປ ເຮັດຈັ່ງໃດຊັ້ນ? ເຈົ້ານີ້ເປັນຄົນບ້ານນັ້ນໂດຍຕົງບໍ່? ແມ່ນ. ເກີດຢູ່ຫັ້ນ ໃຫຍ່ຢູ່ຫັ້ນເນາະ. ເຮັດໄປຊ່າງແປ ກໍບາບເຈົ້າຢູ່ວ່າຊັ້ນນະ. ໂດຍ. ກໍຈະຢູ່ FC ກໍຄອມເມັນກັນເຂົ້າມາຫຼາຍຢູ່ ວ່າ ກໍວ່າສົງສານທາງຊ່າງແປເດ້ວ່າຊັ້ນ ຂໍໃຫ້ລາວມີບຸນວາສະໜາແດ່ເດີວ່າຊັ້ນ. ອັນນີ້ກໍຄື ອັນນ່າ ຕ້ອງມາລຸ້ນກັບບຸນວາສະໜາທາງຊ່າງແປໄດ້ວ່າຊິສ່ຳໃດເນາະ. ແມ່ນໆ. ອັນນີ້ເຮົາກໍບໍ່ສາມາດທີ່ຈະ ອັນນ່າ ກາລັນຕີໄດ້. ຂ້ອຍເຊື່ອໃນແບບວ່າຄວາມດີນະ. ຖ້າວ່າເຮົາເຮັດງານໄປ ເຮັດຄວາມດີໄປ ລາງເທື່ອເວົ້າບໍ່ໄດ້ ລາງເທື່ອຜູ້ຫຼັກຜູ້ໃຫຍ່ວ່າ ຊ່າງແປລາວກໍດີຢູ່ເດ້ ແບບດຽວກັບນ້ອງໆແຕ່ລະຄົນຫັ້ນແຫຼະພີ່ນ້ອງເອີຍ. ບໍ່ແຕກຕ່າງກັນກັບທາງນ້ອງເສືອທອງ. ມາເຮັດງານນຳລຸງຊ່າງນີ້ກໍແບບ ແຕ່ລະຄົນນີ້ກໍໄດ້ດີເບິດທຸກຄົນຫັ້ນນະ. ເພາະວ່າເຮົາເຮັດໃຫ້ແມ່ໆ FC ເບິ່ງ ແລ້ວກໍຢູທູບເບີຫັ້ນແຫຼະສຳຄັນ ກໍແມ່ນ ສຳຄັນຄືຢູທູບເບີ ແບບວ່າຖ່າຍແລ້ວມີຄົນເຫັນ. ຖ່າຍແລ້ວມີຄົນເຫັນ ແຕ່ວ່າເຮົາກໍບໍ່ໄດ້ຕົວະເນາະ ເວົ້າເລື່ອງຈິງ. ແຕ່ວ່າເຮົາບໍ່ມີຜູ້ຖ່າຍ ບໍ່ມີຜູ້ຮູ້ເດ້ ວ່າຈົດຫຼາຍປີວ່າເຮົາບົກຜ່ອງຫຍັງແດ່ ຫຼືວ່າເຮົາຂາດ ຫຼືວ່າເຮົາເດືອດຮ້ອນຫຍັງແດ່ ເວົ້າງ່າຍໆຊະ ເຮົາຕ້ອງການຄວາມຊ່ວຍເຫຼືອຢູ່ບໍ່ ຫຼືວ່າແບບໃດນະ. ແຕ່ວ່າເຈົ້າ ແມ່ນເຈົ້າຊິທຸກສ່ຳໃດ ກໍຖ້າບໍ່ມີຜູ້ນຳສະເໜີນີ້ ບໍ່ມີໃຜຮູ້. ແມ່ນໆໆ. ແມ່ນ. ບໍ່ຮູ້ ບໍ່ຮູ້ເລີຍ. ຄືນີ້ ຕົວຈຸດຕໍ່ມັນນີ້ ຕັ້ງແຕ່ເຈົ້າຈະເອົາສີຫຍັງໃສ່ນີ້ ໃສ່ໂລດນະ ສີນີ້ກໍໄດ້ ສີຂາວກໍໄດ້ ສີນັ້ນກໍ ສີຂາວກໍເປັນຫຍັງຢູ່. ບໍ່ ສີຂາວບໍ່ໃສ່ກໍໄດ້ ໃສ່ສີແດງໂລດ. ໃສ່ນີ້ແລ້ວເນາະ. ສີຂາວໄວ້ໃສ່ຕົວນອກພຸ້ນ ສີຂາວຍັງຈະຖົງສີຂາວ ຍັງຢູ່ໃນພຸ້ນ. ປະມານນັ້ນກໍ ອັນນັ້ນ ມີແຕ່ວ່າຢາແນວນີ້ແລ້ວ ດຽວຈະໃຫ້ເພິ່ນທາສີຮອງພື້ນ ສີຮອງພື້ນນີ້ທາລຳໄປປະມານຈັກສາມລຳ. ໃຄຢູ່ດອກ ມັນອັນນັ້ນຢູ່ດອກເນາະ. ມັນເຫຼືອຢູ່ແລ້ວ ມັນເປັນຖັງໃຫຍ່ ມັນບໍ່ມີຖັງນ້ອຍນະ. ຖັງນ້ອຍບໍ່ມີບໍ່? ແມ່ນ ແຕ່ຂ້ອຍກໍຈະຄຸຍກັບທາງອັນ ເອົາໜາໄປໄດ້ ບອກທາງແມ່ເພິ່ນແລ້ວ ຖ້າມັນເຫຼືອກໍຂ້ອຍຊິເອົາມາທາງຫັ້ນນະ ສີຕົວຮອງພື້ນນະ. ຄືກັນໄປ ຄືກັນໄປ ຄືກັນໄປເດີພີ່ນ້ອງເນາະ ສວຍງາມ ສວຍງາມເນາະ. ສຸດຍອດ ຟ້າລົມຝົນຕົກພີ່ນ້ອງເອີຍເນາະ. ໂຕ ຮະ ຫຍັງ? ຫຼາຍແນວ ເບິ່ງໄປພີ່ນ້ອງເອີຍເນາະ. ຕິດແລ້ວບໍ່ຊ່າງແກ້ວ? ອັນນີ້ບໍ່ຕິດນະ? ຕິດແລ້ວ. ເອົ້າ ແບບນີ້ບໍ່? ໂອ້ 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 ແບບນີ້ນີ້ເນາະພີ່ນ້ອງເນາະ. ເບິ່ງໄປພີ່ນ້ອງເອີຍເນາະ ຕິດຕາມຮັບຊົມເບິ່ງໄປນຳກັນ ວ່າຊິເປັນຈັ່ງໃດ. ໂຍ ຂອງເອົາສີມັນເນາະ ມັນກໍເຂົ້າແລ້ວ ຊ່າງແປະ ຊ່າງວ່າເນາະ ຊ່າງເວົ້າດີໆ. ຮະ ທາງນີ້ກໍກຳລັງເນາະ ກຳລັງໂບກ ທາງນີ້ກໍໄດ້ເນາະ ໂບກອັນນ່າ ເສົາແຕ່ງ ຈະເອົາໃຫ້ມັນແລ້ວນະ ເບິ່ງໃຫ້ແລ້ວມື້ນີ້ ມື້ອື່ນສຳເລັດ. ເບິ່ງໄປ ໂອ້ ງາມເນາະພີ່ນ້ອງເນາະ ງາມ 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 ເຮືອນນີ້. ເຮັດໃຫ້ງາມກະງາມພີ່ນ້ອງເອີຍເນາະ ເຮືອນຊານນີ້. ນີ້ແຫຼະເພິ່ນວ່າໄກ່ງາມຍ້ອນຂົນ ຄົນງາມຍ້ອນແຕ່ງນີ້ເນາະ. ຕົກແຕ່ງໄປນຳແດ່ ບັດຄືວ່າຄັກແທ້ໆໄດ໋ລະພີ່ນ້ອງ. ເຮັດຫຍັງບາດນີ້ຮະ? ເຮືອນຊານດ້ານແປ້ນກໍໄດ້. ໂອ້ຍ ໄດ້ໝູ່ໃໝ່ແລ້ວເວີຍ. ຖືວ່າທັງຊ່າງແກ້ວກໍເປີອັນນີ້ເລີຍ. ເບິ່ງໄປ ເບິ່ງໄປ ຕິດຕາມຮັບຊົມເບິ່ງ ໜ້າໄປນຳກັນເດີພີ່ນ້ອງເດີເນາະ. ຊິເປັນຈັ່ງໃດກໍໄດ້ ທາງເຮົາເອງກໍ ໂອ້ ດີໃຈ ດີໃຈ ດີໃຈນຳ. ໂອ້ ບໍ່ໃສ່ແວ່ນຕາແດ່ເຮີ້ຍເນາະ. ເນາະ ດັງຂະນອງຢູ່ນີ້ພີ່ນ້ອງເອີຍເນາະ. ຄິດວ່າຊິຕົກແຮງນະເນາະ ຕົກພໍດີສ່ຳໃດສ່ຳໜຶ່ງນີ້ ນີ້. ເອົາ ເບິ່ງໄປ ເບິ່ງໄປຊະພີ່ນ້ອງເນາະ ຄືຊິ ຢ້ານຕົກແຮງບໍ່? ຝົນຕົກແຮງມັນບໍ່ເຮັດວຽກ. ໄດ້ນອນ ບໍ່ແຮງເດ້ຕິ. ບໍ່ພື້ນ ບໍ່ພື້ນ. ເປັນຕັບພີ່ນ້ອງ. ໂອ້ຍ ຈົນແຫບຫູເນາະ ພິກອີ່ຫຼີພີ່ນ້ອງເອີຍ. ທຳມະດາຄືກັນນະ ຊະນີ້ກະ ໄກຢູ່ດອກ ເຮັດໄປເຮັດໄປ ຜູ້ນັ້ນເປັນອັນນີ້ ຜູ້ນີ້ເປັນອັນນັ້ນ ພີ່ນ້ອງເນາະ ມັນຍັງບໍ່ນິ່ງກັນນະ. ຖືວ່າໄດ້ເລື່ອງເນາະ ຖືວ່າໄດ້ເລື່ອງ. ທາງຊ່າງແປະເຮົາກະບຸກເນາະ ບຸກເປັນບຸກ ບໍ່ແລ້ວມື້ນີ້ກະມື້ໃໝ່ ແລ້ວບໍ່ມື້ນີ້? ໂອ້ ຄັນແລ້ວກໍໄວເຕີບເດ້ພີ່ນ້ອງເອີຍເນາະ. ຕາກະໂລ ຖືວ່າຍັງບໍ່ທັນໄດ້ຕິດແລ້ວພຸ້ນແຫຼະເນາະ ເບິ່ງໄປ ຄັກເນາະ ຄັກໆໆ ແບບ ງາມ ໆ ງາມເນາະ. ເຈົ້າກໍບໍ່ຝັນນຳແດ່ ຊ່າງແປະ? ຮະ? ຝັນດີແດ່ ເຈົ້າກໍ ໂອ້ຍ ຢາກຖືກເລກຫົກໂຕເດ້ຫວາ ແນ່ຈັ່ງວ່າ ຍັງບໍ່ຖືກ ສອງໂຕຍັງຍາກ ພໍໄດ້ມີຕຸງກະຕັອບນີ້ນະ ພີ່ນ້ອງເອີຍເນາະ. ພໍໄດ້ຕູບຢູ່ ພໍບໍ່ຈິດກະຊິໄດ້ແລ່ນມາຫາເລື້ອຍໆ ໂດຍ ມັນໃກ້ເດ້ພີ່ນ້ອງເອີຍເນາະ ມັນໃກ້ກໍຊິໄດ້ແລ່ນມາຫາເພິ່ນເລື້ອຍໆ. ສຳລັບວ່າເປັນຫຍັງເພິ່ນມອບການມອບງານໃຫ້ເນາະ ກໍຂໍໃຫ້ມີຂ່າວດີເດີຊ່າງແປະເດີ. ກໍເຫັນທາງ FC ເພິ່ນກໍຕິດຕາມຢູ່ນະພີ່ນ້ອງເອີຍເນາະ ເພິ່ນກໍຕິດຕາມ ເພິ່ນເຫັນກະໃຫ້ກຳລັງໃຈຫຼາຍຄົນຢູ່. ໂດຍ ມີແຕ່ວ່າ ບໍ່ຈິດເອີຍ ບອກລາວແດ່ເດີວ່າຊັ້ນ ບອກໃຫ້ລາວສູ້ໆເນາະ. ໂດຍ ເພາະສະນັ້ນຊ່າງແປະກໍຖືວ່າ ເອົ້າ ບຸກ ວຽກເຄີຍເຮັດເນາະ ຫາງານເຄີຍທຳ ເຮັດຕະຫຼອດ ເຮັດປະຈຳພີ່ນ້ອງ ແມ່ນ ເຮັດໄປເລື້ອຍໆ ບໍ່ວ່າກັນພີ່ນ້ອງເອີຍເນາະ ເບິ່ງໄປນຳກັນ. ຄັກປານຫຍັງບັດນີ້ເນາະ. ໂດຍ ບໍ່ໃສ່ສົບມືນີ້ເຮີ້ຍ. ຮະ? ຄັນຊິເຮັດແບບນີ້ໃສ່ສົບມື ເຈົ້າວ່າຄັກກວ່າບໍ່ຈັກ. ມັນບໍ່ມີ ບໍ່ມີສົບມືຕິ. ໂຍມ ເຂົ້າຊີ້ນເຂົ້າໜັງມືເຮົາບໍ່ໄດ້ເນາະ. ຊິໄປນຳຕິ. ມັນເປື້ອນ. ເອີຍ ເຊັດໄປນຳໂລດ ຊັ້ນໄປ ຢ້ານວ່າມັນບໍ່. ກໍເລີຍເອົາໄປໃສ່ດຽວນຳ. ເຊິ່ງນ້ຳກໍອອກຢູ່ວ່ານີ້? ອອກ. ແມ່ນບໍ່? ອອກ. ເຮົາກໍພໍດີໄດ້ຖູເນາະ. ຕິດຕາມຮັບຊົມເບິ່ງໄປພີ່ນ້ອງເນາະ ຕິດຕາມຮັບຊົມເບິ່ງໄປນຳກັນ. ເລື່ອງນີ້ກໍໄດ້ ກຳລັງເບິ່ງຊ່າງແປເຮັດວຽກ. ຄັກແລ້ວພີ່ນ້ອງເອີຍ ບາດນີ້ເນາະ ຄັກແລ້ວ ຄັກແລ້ວ. ກະໂຫຼກະຄັກເນາະ ກະໂຫຼກະຄັກ ມີແຕ່ງາມໆ ຊ່າງເຮັດກະງາມເນາະ. ໂອ້ ບໍ່ທຳມະດາ ບໍ່ທຳມະດາພີ່ນ້ອງເອີຍ. ປູຕາກະໂຫຼໃສ່ມັນແຈ່ມໂລດຫັ້ນນະພີ່ນ້ອງເນາະ. ເຖິງຊິບໍ່ແມ່ນເຮືອນດິນເບິດ ກະຖືວ່າໂອເຄຢູ່ເນາະ. ຊ່າງແກ້ວຄິດວ່າ ເຮືອນແບບນີ້ໃສ່ໄມ້ສະຫຼ້ານີ້ ກັບເຮືອນກໍ່ນີ້ ອັນໃດເປືອງກວ່າກັນ? ກໍ່ແຫຼະເປືອງ ກໍ່ເປືອງກວ່າເນາະ. ເປືອງກວ່າ ແຕ່ແບບນີ້ກໍງາມເນາະ. ແມ່ນ ງາມ ງາມຄືກັນໃດ໋ ແບບນີ້ກໍໄດ້. ໂອເຄໄດ໋ພີ່ນ້ອງເອີຍເນາະ. ມັນກໍບໍ່ໄດ້ວ່າຂີ້ຮ້າຍຂີ້ເລຫຍັງໃດ໋ ມັນກໍເບິດເທົ່ານີ້ແຫຼະ ບໍ່ຈິດວ່າ. ງາມ ງາມ ແບບໄມ້ສະຫຼ້ານີ້ກໍງາມຄືກັນເດີພີ່ນ້ອງເດີ. ປະຕູເດ້ ງາມບໍ່? ໂອ້ໂຫ ໄປເຮັດແບບໃດວ່າຊິຖາມຢູ່. ນີ້ແຫຼະຄັ້ງແລກ ເຮັດສູດໃດນີ້ເນາະ. ຄັ້ງແລກໃນຊີວິດເດ້ນີ້ ເຮັດປະຕູນີ້ນະ. ມັນຄືມຸດນ້ຳເຄິ່ງຢູ່ບາດນີ້. ບໍ່ວຽງເດ້. ຮະ? ແບບບໍ່ວຽງແລ້ວ ແບບບໍ່ວຽງບໍ່? ບໍ່ວຽງແລ້ວ. ບໍ່ແມ່ນ ເອີ້ນຂ້ອຍເດ້ ບໍ່ວຽງເດ້. ບໍ່ວຽງເປັນຜູ້ອອກແບບໃຫ້. ບໍ່ ເຮົາເຮັດແນວໃດຊະ ມັນຈັ່ງໝຸນແບບນີ້? ເຮົາຕ້ອງກໍ່ບໍ່? ເຮົາຕ້ອງມີໂຄງໄມ້ບໍ່? ບໍ່ລະ ກໍ່ເລີຍ ກໍ່ເລີຍ ກໍ່ເລີຍໄດ໋. ກໍ່ແລ້ວກະຈັບເຫຼັ້ມເອົາ ຈັບເສົາເອົາເລີຍ. ບໍ່? ໂອ້ ຍັງຄິດພາບບໍ່ອອກ. ອຸ້ຍ ບໍ່ວຽງຖ່າຍຢູ່ບໍ່? ຖ່າຍຢູ່ບໍ່ນີ້? ຕອນເຮັດນີ້ ຕອນທຳອິດນະ ບໍ່ທັນບໍ່ ເຈົ້າເຮັດກະ ບໍ່ວຽງບໍ່ທັນ. ໂອ້ຍ ຕັ້ງຫ່ວງສູດດີໆເນາະ ຊ່າງແກ້ວນີ້ເນາະ. ປິດໄວ້ ປິດໄວ້ເນາະ ມັກແບບນີ້ໃຫ້ຊ່າງແກ້ວມາເຮັດເບິ່ງ. ໄປທັນກັນຖ່າຍຊ້ຳ ເນາະ. ກໍເລີຍວ່າງຶດຢູ່ວ່າຊິເຮັດໄດ້ໃດໂຕນີ້ນະ. ເຮັດຈັ່ງໃດເນາະ? ຄັນວ່າມີໄມ້ວົງກົບນີ້ເຊື່ອຢູ່ນີ້ເນາະ ພີ່ນ້ອງ ພໍໄດ້ຕັ້ງແຮ່ຕັ້ງໃສ່ໂລດເນາະ. ມາຮອດນີ້ ມາຖ່າຍບໍ່ທັນເນາະ. ຖ່າຍບໍ່ທັນເດ້ນີ້ ພີ່ນ້ອງເອີຍເນາະ. ຖືວ່າງາມເນາະ ພີ່ນ້ອງເນາະ ງາມ ງາມ ງາມ. ດຽວທາສີກໍຂຶ້ນອີກ. ແລ້ວກໍເຮັດສີຂອບໆມັນໄດ້ຄັກເດ້ນີ້ເນາະ. ສະເພາະເລື່ອງ ທັງລູກເຂີຍກໍ່ບໍ່? ລູກເຂີຍຮຽນສູດ ໄດ້ສູດແລ້ວເນາະ. ເຮັດແບບນີ້ເດີຕິ. ເອົາ ພີ່ນ້ອງເອີຍ ເບິ່ງໄປນຳກັນ.